ຫຼັງຈາກຂຶ້ນແຕ່ເສຍຫຍ້າມັນເນາະ ກໍເລີຍວ່າມາເລາະເບິ່ງສວນໝາກເງາະອີກຄືເກົ່າ. ໝາກເງາະກໍຍັງຫຼາຍຢູ່ເນາະ ເພິ່ນເກັບໄປແລ້ວ ແຕ່ວ່າຍັງຫຼາຍຢູ່. ໝາກເງາະສວນແມ່ໃຫຍ່ສອນ ບ້ານຄອນທູດເນາະ ເມືອງປະທຸມພອນເຮົາ ຖືວ່າຍັງດົກເຕີບຢູ່ທຸກຄົນ ໝາກເງາະເນາະ ເພິ່ນເກັບອອກໄປ. ບັນຍາກາດທຸກຄົນເອີຍ ເງາະດົກໆ. ເງາະຍັງຫຼາຍ ແລ້ວກໍຍັງດົກເຕີບ ໝາກເງາະຍັງຫຼາຍ ແລ້ວກໍຍັງດົກແຮງເນາະທຸກຄົນເນາະ. ສຳລັບໃຜທີ່ວ່າຖາມວ່າ ຢາກເຂົ້າມາຫຼິ້ນ ຫຼືວ່າເຂົ້າມາຊື້ຢູ່ສວນ ກໍສາມາດເຂົ້າມາໄດ້ເນາະ ເພິ່ນກໍເປີດໃຫ້ຄົນເຂົ້າມາຫຼິ້ນມາກິນຢູ່ສວນໄດ້ເນາະ. ເງາະດົກໆທຸກຄົນ ນີ້ ຕົ້ນໂຕນີ້ດົກແຮງທຸກຄົນ ພຸ້ນ ຄວາມດົກເນາະ ຄວາມດົກແຕ່ລະຕົ້ນ. ຕົ້ນໂຕນັ້ນກໍດົກ ໂຕນັ້ນກໍດົກ ໂຕນັ້ນດົກ ໂຕນັ້ນຕົ້ນບໍ່ທັນໃຫຍ່ປານໃດເນາະ ແຕ່ວ່າເປັນໝາກດົກແຮງ.